ຍລາວ ມິວສິກ ທາເລັນ ໂຄງການປະກວດຮ້ອງເພງລະດັບປະເທດທີ່ເປີດກວ້າງ, ແຂ່ງຂັນທຸກປະເພດດົນຕີ, ບໍ່ວ່າຈະເປັນປັອບ, ຣັອກ, ຮິບຮອບ, ລູກທົ່ງບ້ານນາ. ຜູ້ແຂ່ງຂັນສາມາດແຂ່ງຂັນໄດ້ທັງປະເພດຮ້ອງດຽວ ຫຼື ກຸ່ມ ເພື່ອສະແດງຄວາມສາມາດທາງດ້ານດົນຕີໃຫ້ເຖິງຂີດສຸດ ແລະ ຄວ້າເອົາຕຳແໜ່ງຊະນະເລີດເປັນເບຍລາວ ມິວສິກ ທາເລັນ ປະຈຳປີນີ້ ພ້ອມກັບເງິນລາງວັນທັງໝົດ 250 ລ້ານກີບ. ແມ່ນໃຜຈະເປັນເບຍລາວ ມິວສິກ ທາເລັນ ປະຈຳປີນີ້? ສະບາຍດີ, ຂ້າພະເຈົ້າ ຕອນລີນາ ຕ້ອນຮັບທຸກຄົນເຂົ້າສູ່ເບຍລາວ ມິວສິກ ທາເລັນ. ແລະ ຕອນນີ້ເຮົາກໍຢູ່ທີ່ຮອບເຊມິໄຟນອລຕອນທີສອງກັນແລ້ວເນາະ. ຈາກຮອບແລ້ວນີ້ ມີຜູ້ເຂົ້າແຂ່ງຂັນຄວ້າແຟສແທຣັກໄປເຖິງສອງອັນ ແລະ ຕອນນີ້ເຮົາເຫຼືອພຽງແຕ່ໂກຕ້າອັນດຽວກັບແຟສແທຣັກ. ເຮົາຕ້ອງມາລຸ້ນກັນວ່າລະຫວ່າງ B11 ຈົນຮອດ B20 ຜູ້ໃດຈະສາມາດຄວ້າແຟສແທຣັກຕົວນັ້ນ ແລ້ວຜ່ານເຂົ້າສູ່ຮອບຊິງຊະນະເລີດກັນໄດ້ເລີຍ. ມື້ນີ້ເຮົາຕ້ອງລຸ້ນກັນເນາະ. ສາມາດຄອມເມັນ ກົດໄລ ກົດແຊກັນໄດ້ ແລະ ທ່ານໃດທີ່ກຳລັງຕິດຕາມຢູ່ ເປັນກຳລັງໃຈໃຫ້ກັບຜູ້ເຂົ້າແຂ່ງຂັນຂອງພວກເຮົາທັງໝົດກັນໄດ້ເນາະ. ເອົາເປັນວ່າມື້ນີ້ເຮົາຈະໄດ້ຮູ້ເຖິງຜົນການແຂ່ງຂັນ ຜູ້ໃດທີ່ຈະກ້າວເຂົ້າສູ່ຮອບສຸດທ້າຍກັນພ້ອມ. ຢ່າລືມຕິດຕາມຮັບຊົມພວກເຮົາໄດ້, ແຕ່ວ່າຕອນນີ້ເຮົາຕ້ອງໄປເບິ່ງກຳມະການຂອງເຮົາກັນກ່ອນທີ່ຮ່ວມຕັດສິນໃນຮອບນີ້. ອາເລັກ LOG ນວນນ້ຳເຕົ້າ ສັກເຊວ ຕີອຸດາໄລ ຕາຍອາກາດ ບັອບ ຟຣີແມນ ຕູ ໄພທິດາ. ສະບາຍດີ ສະບາຍດີ ສະບາຍດີກຳມະການທຸກໆທ່ານເນາະ. ເປັນຈັ່ງໃດ? ຢາກຖາມຄວາມຮູ້ສຶກຂອງກຳມະການກ່ອນ ມາຮອດຕອນທີສອງຂອງຮອບເຊມິໄຟນອລກັນແລ້ວ. ຮູ້ສຶກຕື່ນເຕັ້ນແທນນ້ອງໆເນາະ ທີ່ວ່າຍັງເຫຼືອອີກພຽງ 10 ໝາຍເລກເທົ່ານັ້ນ. ເຈົ້າ ມາລຸ້ນນຳກັນ. ແຕ່ວ່າແຟສແທຣັກເຮົາມີພຽງແຕ່ອັນດຽວເນາະ. ແມ່ນ ເຮົາຕ້ອງເບິ່ງວ່າຜູ້ໃດທີ່ຊິສາມາດເຮັດໄດ້. ມື້ນີ້ອ້າຍບັອບຝົນແຂ້ວມາເຕັມທີ່ບໍ່? ບໍ່ໄດ້ຝົນ ແຫຼມມາແຕ່ໃດລະ. ໂອ້ ເອົາເປັນວ່າກ່ອນທີ່ເຮົາຈະກ້າວເຂົ້າສູ່ການແຂ່ງຂັນ ໄປຮັບຊົມກະຕິກາການຕັດສິນກັນກ່ອນ. ກະຕິກາການແຂ່ງຂັນຮອບຮອງຊະນະເລີດ. ຜູ້ເຂົ້າແຂ່ງຂັນທັງໝົດຈະຂຶ້ນສະແດງສົດຕໍ່ໜ້າຄະນະກຳມະການເພື່ອເກັບຄະແນນ. 10 ຜູ້ເຂົ້າແຂ່ງຂັນທີ່ໄດ້ຄະແນນສູງສຸດ ຈະໄດ້ເຂົ້າສູ່ຮອບຊິງຊະນະເລີດ. ໃນຮອບນີ້ຈະມີຄະແນນພິເສດຈາກຄະນະກຳມະການທັງເຈັດ ເອີ້ນວ່າ ທາເລັນສະກໍ. ເມື່ອຜູ້ເຂົ້າແຂ່ງຂັນໄດ້ທຳການສະແດງຢ່າງສຸດຄວາມສາມາດ ຈົນປະທັບໃຈຄະນະກຳມະການໄດ້ນັ້ນ ຈະໄດ້ຮັບຄະແນນທາເລັນສະກໍ ເຊິ່ງກຳມະການຈະເປັນຜູ້ກົດໃຫ້. ຖ້າຜູ້ແຂ່ງຂັນໄດ້ທາເລັນສະກໍຄົບເຈັດຄະແນນ ກໍຈະໄດ້ເຂົ້າສູ່ຮອບຊິງຊະນະເລີດໂດຍອັດຕະໂນມັດ. ນອກຈາກນີ້ຍັງມີປຸ່ມໂກລເດັນບັດທອນ ເຊິ່ງຕັ້ງຢູ່ກາງເວທີ. ເມື່ອຜູ້ແຂ່ງຂັນໄດ້ທາເລັນສະກໍຄົບເຈັດຄະແນນແລ້ວ ແມ່ນມີສິດລຸ້ນໃຫ້ກຳມະການກົດປຸ່ມໂກລເດັນບັດທອນ ເຊິ່ງຈະໄດ້ຮັບລາງວັນພິເສດເປັນເງິນສົດ 2 ລ້ານກີບ. ແລະ ນັ້ນກໍຄືກະຕິກາການຕັດສິນ ແລະ ຕອນນີ້ເຮົາຈະກ້າວເຂົ້າສູ່ການແຂ່ງຂັນກັນຕໍ່. ເລີ່ມຈາກໝາຍເລກ B11. Everybody sing na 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 na. The music is around within itself, with a language we all understand, with an equal opportunity for to sing, dance and clap their hand. But just because a record has a groove, don't make it in the groove. But you can tell right away, like the AU, when the people start to move. They can feel it all over. They can feel it all over, people. They can feel it all over. They can feel it all over, people. sing, dance and clap their hand. But just because the record has a groove, don't make it in the groove. But you can tell right away, like the AU, where the people start to move. You can feel it all over. You can feel it all over, people. You can feel it all over. You can feel it all over, people. You can feel it all over. You can feel it all over, people. You can feel it all over. You can feel it all over, people. ແນວເພງຂອງເພິ່ນມາສວນທາງກັບລຸກທີ່ເພິ່ນກຽມມາມື້ນີ້. ຮູ້ສຶກເພິ່ນແປງຜົມມາກໍເຕັມທີ່ເລີຍ ແລະ ໝາຍເລກ B11 ເພິ່ນໄດ້ໄຟໄປຢູ່ຫ້າດວງດ້ວຍກັນ. ຕ້ອງມາເບິ່ງທີ່ຄະນະກຳມະການກັນກ່ອນເນາະ ວ່າເພິ່ນຈະມີຄວາມຄິດເຫັນແນວໃດ. ຂໍເຊີນຕາຍອາກາດ ເພິ່ນເປີດໄຟກ່ອນໝູ່ເລີຍ. ໂດຍສ່ວນໂຕແມ່ນມັກໃນນ້ຳສຽງ ແລ້ວກະເພງນີ້ຄວາມຈິງຮ້ອງຍາກ ໂອ້ ແຕ່ວ່ານ້ອງເຮັດໄດ້. ແມ່ນ ເຈົ້າ ເນາະ ເພາະວ່າເພງນີ້ນີ້ເປັນເພງທີ່ຕ້ອງມີເທັກນິກໃນການເກັບລົມທີ່ດີທີ່ສຸດອີ່ຫຼີເນາະ ເພາະວ່າເປັນເພງທີ່ສູງຢູ່ແລ້ວ ຍັງບວກກັບສຽງລົມທີ່ຕ້ອງອອກ ນ້ອງເຮັດໄດ້ເນາະ ສຸດຍອດ. ວ້າວ ຖືວ່າເປັນຄອມເມັນທີ່ຍ້ອງກັນເລີຍເນາະ. ດຽວບັດນີ້ເຮົາຂໍຟັງສຽງອ້າຍບອບເບິ່ງດູ ເພິ່ນຊິວ່າຈັ່ງໃດ. ອ້າຍຈື່ໄດ້ວ່າໂຕເຄີຍປະກວດມາງານກ່ອນໜ້ານີ້ເນາະ ອ້າຍກໍໄດ້ໄປເປັນກຳມະການ. ມື້ນີ້ໂຕເຮັດໄດ້ດີກວ່າຕອນນັ້ນຫຼາຍ ຄົນລະເລື່ອງເລີຍ. ຕອນນັ້ນໂຕອາດຈະໄດ້ໂຄ້ດທີ່ເອົາເພງບໍ່ເຂົ້າກັບໂຕໃຫ້ ເຈົ້າໄປກົດສຽງໂຕ ຮ້ອງເພງ My Heart Will Go On ບໍ່? ແມ່ນ ມື້ນີ້ໂຕເຮັດໄດ້ດີຫຼາຍ ແລ້ວກະທີ່ອ້າຍກົດໄຟໃຫ້ບໍ່ໄດ້ນຳກົ້ນອ້າຍຕາຍເນາະ ແຕ່ເອົາໃຫ້ຍ້ອນວ່າໂຕໄລ່ໂນ້ດທຸກໂຕບໍ່ພາດເລີຍ. ແລ້ວຖ້າເວທີມື້ນີ້ບໍ່ຈຳກັດວ່າກ້ອງມັນຈັບຢູ່ແຕ່ໂຕບ່ອນດຽວ ຖ້າສົມມຸດວ່າໃຫ້ໂຕຍ້າຍໄປຍ້າຍມາໄດ້ ໂຕແຮ່ງຊິເຮັດໄດ້ 100% ເລີຍເນາະ. ເຈົ້າ ຂໍຂອບໃຈອ້າຍບອບເນາະ ແລ້ວກໍຕ້ອງຂໍຂອບໃຈກັບ B11 ຕ້ອງຖ້າມາລຸ້ນກັນເບິ່ງເນາະວ່ານ້ອງຈະສາມາດຜ່ານເຂົ້າໄປໃນຮອບຕໍ່ໄປກັນໄດ້ຫຼືບໍ່ ທາງນີ້ນ້ອງ. ຂອບໃຈຫຼາຍໆ ເນາະ ຜ່ານໄປແລ້ວ B11 ສຳລັບຕອນທີສອງຮອບນີ້ຖືວ່າບໍ່ທຳມະດາ ເຮົາຕ້ອງມາລຸ້ນກັນອີກວ່າຄົນຕໍ່ໄປຈະເປັນຈັ່ງໃດ. ໄປພົບກັນເລີຍກັບ B12. ມກັນໄປ ເຈັບລັກໄປທັງຫົວໃຈ ເມື່ອໄດ້ຍິນຄຳຄຳນັ້ນ ບອກແຄ່ຄິດວ່າຮັກທີ່ທຸ່ມເທໄປຈະຈົບລົງ ເມື່ອວັນເວລາຜ່ານໄປ ໃຈເຮົາກໍເລີ່ມອີກພັນ ຈາກຄົນທີ່ເຄີຍຮັກກັນ ກໍປ່ຽນເປັນເຊີຍຊາ ຄວາມຮັກທີ່ໃຫ້ເຈົ້າໄປ ມັນຄົງບໍ່ມີຄວາມໝາຍ ທຸ່ມເທຫຼາຍເທົ່າໃດ ເຈົ້າກໍບໍ່ເຄີຍເຫັນຄ່າເລີຍ ຍິ່ງຮັກກໍຍິ່ງເຈັບ ຊ້ຳປວດທໍລະມານ ຮັກເຈົ້າຫຼາຍເທົ່າໃດ ກໍຍິ່ງເຈັບປວດຫຼາຍເທົ່ານັ້ນ ຍິ່ງຝັນກໍຍິ່ງຂົມ ຂຽນກິນກິນຫົວໃຈ ເຈົ້າຄົງບໍ່ເຂົ້າໃຈຄວາມຮູ້ສຶກຂອງຂ້ອຍ. ທໍລະມານ ຮັກເຈົ້າຫຼາຍເທົ່າໃດ ກໍຍິ່ງເຈັບປວດຫຼາຍເທົ່ານັ້ນ ຍິ່ງຟັງກໍຍິ່ງຂົມຂືນ ກືນກິນຫົວໃຈ ເຈົ້າຄົງບໍ່ເຂົ້າໃຈ ເອີຍ ຍິ່ງຮັກກໍຍິ່ງເຈັບຊ້ຳປວດທໍລະມານ ຮັກເຈົ້າຫຼາຍເທົ່າໃດ ກໍຍິ່ງເຈັບປວດຫຼາຍເທົ່ານັ້ນ ຍິ່ງຟັງກໍຍິ່ງຂົມຂືນ ກືນກິນຫົວໃຈ ເຈົ້າຄົງບໍ່ເຂົ້າໃຈ ຄວາມຮູ້ສຶກຂອງຂ້ອຍ. ວູຫູ ບໍ່ທຳມະດາກັນເລີຍເນາະ ກັບວົງ B12 ເຊິ່ງໄດ້ໄຟໄປຢູ່ສາມດວງຈາກທາງຄະນະກຳມະການເນາະ ແຕ່ບໍ່ເປັນຫຍັງ ເຮົາຕ້ອງເບິ່ງຢູ່ທີ່ຄະແນນເນາະ ເຮົາຕ້ອງມາລຸ້ນກັນອີກວ່າເຂົາເຈົ້າຈະໄດ້ຜ່ານເຂົ້າໄປໃນຮອບຕໍ່ໄປກັນຫຼືບໍ່ ແຕ່ວ່າຕອນນີ້ເຮົາຕ້ອງມາຟັງຄວາມຄິດເຫັນຂອງຄະນະກຳມະການກັນກ່ອນ ຂໍຟັງສຽງໄອ້ຊັກເຊລແດ່ ເຊິ່ງເປັນຜູ້ໜຶ່ງທີ່ບໍ່ໄດ້ເປີດໄຟໃຫ້ນ້ອງ. ຕັ້ງໃຈໄວ້ແລ້ວວ່າຊິບໍ່ກົດໃຫ້ໃຜເລີຍແລ້ວໃນ 10 ວົງນີ້ນະ ເພາະວ່າເຂົາເຈົ້າກົດເບິດແລ້ວ ກໍເຫຼືອແຕ່ຂ້ອຍໃຫ້ບໍ່ໃຫ້ແມ່ນບໍ່? ບໍ່ ວ່າຫຍອກຊື່ ແຕ່ວ່າວົງນີ້ໜ້າຈະເປັນວົງທີ່ຝີມືເຮົາກໍຍອມຮັບກັນຢູ່ແລ້ວເນາະ ເປັນວົງສະປາກ ເຄີຍໄດ້ໃນຫຼາຍໆຮອບຂອງເບຍລາວຜ່ານມາ ແລ້ວກໍໜ້າຈະເຄີຍເປັນແຊ້ມລາຍການອື່ນມາຮຽບຮ້ອຍລະ. ໂອ້ ຝີມືນີ້ເຮົາກໍຍອມຮັບກັນຢູ່ແລ້ວ. ເຈົ້າ. ມີແຕ່ເມື່ອກີ້ນີ້ນັກຮ້ອງປຶດໜ້ອຍດຽວເນາະ ມັນຊິປຶດບາດທ້າຍ ແຕ່ກໍບໍ່ໄດ້ເປັນບັນຫາຫຼັກໃນການໃຫ້ຄະແນນດອກ ແຕ່ວ່າຖືວ່າໄດ້ນີ້ແຫຼະ ຍັງຄົນຄຸນນະພາບ ເຈົ້າ ໄດ້ດີ ແລ້ວກໍຍັງເກັ່ງຂຶ້ນເລື້ອຍໆ ໂດຍສະເພາະອັນເອັດດີ້ເນາະ ເຫັນຕັ້ງແຕ່ຫຼິ້ນ ເຂົາເອີ້ນວ່າໜັກຢ່າງດຽວ ໜັກຈົນຍົວ ຈົນດຽວນີ້ແຈ້ງເຂົ້າ ແຈ້ງເຂົ້າ ແຈ້ງເຂົ້າ ແລ້ວເກັ່ງຂຶ້ນ ເກັ່ງຂຶ້ນ ໄດ້ເຫັນການພັດທະນາຂອງເບິດທຸກຄົນ ກໍດີໃຈຫຼາຍ ແລ້ວກໍ ຖືວ່າພັດທະນາໄປຕາມການແຂ່ງຂັນ ມືເບສເນາະ. ເຈົ້າ ເຈົ້າ ແລ້ວກໍໄທເກີກໍເນາະ ຍັງຫຼໍ່ຢູ່ຄືເກົ່າເນາະ. ເຈົ້າ ມືກອງໃນດວງໃຈເດີ. ເປັນນຳເຂົາເຈົ້າຫຼໍ່ແມ່ນບໍ່ ກໍເລີຍບໍ່ເປີດໄຟ? ຮະ? ແມ່ນແລ້ວ ອັນຕະລາຍຕໍ່ອາຊີບເຮົາຄືກັນ. ໂອ້ ແມ່ນບໍ່ ເນາະ ກໍຖືວ່າເປັນ ແມ່ນບໍ່ ຄະແນນສູງຢູ່ແລ້ວ ບໍ່ໄດ້ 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 ມີແນວຄວາມຄິດຫຍັງກັບອັນສ່ວນໂຕກັບນ້ອງບໍ່ນີ້ ຄືວ່າຫຼໍ່ໆໆນີ້? ໄທເກີນີ້ມັກແຕ່ດົນແລ້ວ ໂດຍ ຮູ້ສຶກວ່າຊ່ວງຫຼັງໆມາ ມີແນວຄິດກັບຜູ້ຊາຍຫຼາຍຂຶ້ນແມ່ນບໍ່? ແມ່ນ ໂດຍ ລູກສາມແລ້ວກໍເປັນຈັ່ງຊີ້ແຫຼະ. ບັດນີ້ມີຜູ້ຊາຍ ມີແນວຄິດກັບຜູ້ຊາຍ ແລ້ວບັດນີ້ຜູ້ຍິງເດ ຕູຕູ. ໂດຍ ສຳລັບຕູຕູເນາະ ຂຶ້ນມາແບບຕອນແລກຫັ້ນນະ ຄິດວ່າ ໂອ້ ຕ້ອງໄດ້ປົດສົ້ນສູງ ຕ້ອງໄດ້ໂດດນຳນ້ອງເພິ່ນແລ້ວ ແຕ່ໂດຍລວມເພິ່ນກໍເຮັດໄດ້ດີຫຼາຍ ແລະ ຫຼັງໆມາກໍແບບແອບຫວັງໄວ້ຫຼາຍວ່າມັນຕ້ອງແບບກວ່ານີ້ ແຕ່ທີ່ລວມໆກໍແມ່ນດີແລ້ວ. ເຈົ້າ ກໍຖືວ່າ ກໍດີຫຼາຍເນາະ ແຕ່ວ່າສິ່ງໜຶ່ງທີ່ຢາກຈະເວົ້າຄື ຄວາມຈິງແລ້ວເພງນະມັນຫຼາຍ ທຸກຄົນຫຼິ້ນໄດ້ດີຫຼາຍເນາະ ແຕ່ຫຼຽວໄປແລ້ວນີ້ ເຫັນມືກອງມັນຢູ່ຄົນດຽວ. ໂອ້ ເນາະ ການມີສ່ວນຮ່ວມນຳກັນ ເພາະວ່າ ເຈົ້າ ເປັນທີມນີ້ ການມີສ່ວນຮ່ວມນຳກັນນີ້ ຖືວ່າເປັນເລື່ອງທີ່ສຳຄັນ. ເຈົ້າ ເນາະ ເພາະເມື່ອກີ້ນີ້ ມັນເໝືອນກັບທຸກຄົນມີສ່ວນຮ່ວມນັ້ນແຫຼະ ແຕ່ວ່າຍັງບໍ່ເຕັມທີ່ກັບເພງທີ່ຫຼິ້ນອອກມາ. ເພາະວ່າເທົ່າທີ່ອ້າຍເບິ່ງນີ້ ມືກອງນີ້ຄືເຕັມທີ່ແລ້ວ ແຕ່ນັກຮ້ອງກໍຍັງເກິ່ງໆເນາະ ມືກີຕາເອງ ມືເບສເອງກໍຍັງເກິ່ງໆ ພຽງແຕ່ໂຍກໂຕໄປຕາມຈັງຫວະຊື່. ຄວາມຈິງອ້າຍຢາກໃຫ້ມັນໄປໃຫ້ສຸດກວ່າຫັ້ນເນາະ ເຕັມທີ່ກວ່ານັ້ນ. ເຈົ້າ ອັນນີ້ກໍຄືຄວາມຄິດເຫັນຂອງທາງຄະນະກຳມະການເນາະ ແຕ່ຕ້ອງຂໍຂອບໃຈຫຼາຍໆກັບໝາຍເລກ B12 ນັ້ນເອງເນາະ ສາມາດພັກຜ່ອນກັນໄດ້ ແລະ ເຮົາກໍຕ້ອງມາລຸ້ນກັນຕໍ່ວ່າ ເຂົາເຈົ້າຈະໄດ້ຜ່ານເຂົ້າໄປໃນຮອບສຸດທ້າຍກັນຫຼືບໍ່. ຄອມເມັນ ກົດໄລ ກົດແຊກັນໄປໄດ້ຫຼາຍໆເນາະ ກັບການຖ່າຍທອດສົດຂອງພວກເຮົາໃນມື້ນີ້ ແລະ ຕອນນີ້ເຮົາຈະໄປຮັບຊົມຜູ້ເຂົ້າແຂ່ງຂັນໝາຍເລກຕໍ່ໄປ ນັ້ນກໍຄືໝາຍເລກ B13. I'm trying ວັນທີ່ຄວາມຮັກນັ້ນມັນຕ້ອງລາດ້ວຍດອກໄມ້ ພັກຫາຍໃຈ ເປັນໄດ້ທຸກຢ່າງໃນຍາມທີ່ເຈົ້າຕ້ອງການ ແຕ່ຕອນນີ້ນັ້ນຄິດທົບທວນຄົນດຽວ ວ່າເຫດຜົນອັນໃດກັນນໍ ອາດຈະມີເຈັບ ອາດຈະມີຜິດຫວັງ ອາດຈະມີພຽງນ້ຳຕາໄຫຼອອກມາ ຄວາມຮູ້ສຶກມັນເໝືອນພະລາລົມຖິ້ມຕົວ ຂ້າຄວາມຮູ້ສຶກທີ່ຢູ່ໃນໃຈນີ້ ຂ້ອຍບໍ່ມີຄ່າເລີຍ. ທຸກສິ່ງທຸກຢ່າງທີ່ຜ່ານກັນມາ ອາດຈະມີເປັນຮອຍ ແຕ່ມັນກໍເຮັດໃຫ້ມີນ້ຳຕາ. ຮັກເຈົ້າເທົ່າຟ້າ but I became a living star ໃຫ້ເຈົ້າພິຈາລະນາ restart ໄດ້ບໍ່ນາ? ພະຍາຍາມເທົ່າໃດ ສະຕິໃນເວລາສາຍບໍ່ມີໃຜໄດ້. I'm try, I'm try everything that's on my mind. ຫາກວັນນັ້ນຖ້າເຈົ້າໄດ້ຮູ້ວ່າ I just try ໃນຊີວິດຄົນ ແຕ່ສຸດທ້າຍໄດ້ຮ້າຍ ເຄີຍເປັນໄດ້ພຽງ you make it feel ແຕ່ຕອນນີ້ນັ່ງຄິດທົບທວນຄົນດຽວ ວ່າເຫດຜົນອັນໃດກັນນໍ ເຈົ້າຈຶ່ງບໍ່ເຂົ້າໃຈ. ສົງໄສຈະເຫງົາໄປຈົນຕາຍ. ອາດຈະມີເຈັບ ອາດຈະມີຜິດຫວັງ ຂ້ອຍບໍ່ມີຄ່າເລີຍ. ສຳລັບໝາຍເລກ B13 ມາໃນແນວ R&B ໂອ້ໂຫ ບໍ່ທຳມະດາກັນເລີຍເນາະ ກັບໜຸ່ມນ້ອຍແຕ່ວ່າສຽງໃສທຸ້ມແບບນີ້ ຢາກຟັງຄອມເມັນຈາກທາງຄະນະກຳມະການ ເຊິ່ງວ່ານ້ອງໄດ້ຮັບໄຟສາມດວງດ້ວຍກັນເນາະ. ຂໍຟັງຄອມເມັນຈາກທາງ Alex LOG. ເຢ ເປັນເພງທີ່ມັກສ່ວນໂຕຢູ່ແລ້ວເນາະ ເພງນີ້ເນາະ ແລ້ວກະໄດ້ຍິນນ້ອງຮ້ອງແບບນີ້ ມັນສື່ອາລົມອອກມາໄດ້ໂອເຄ. ຄັນສົມມຸດວ່າມີໂອກາດ ຢາກໃຫ້ນ້ອງຮ້ອງປະມານແບບເນີ້ຍ ແຕ່ຢາກໄປແຣັບນຳ. ໂອ້ Alex LOG ຢາກມາແບັດເທິນ ຫວັງວ່າຊິໄດ້ມີໂອກາດນັ້ນ ທີ່ຈະໄດ້ມາຮ້ອງເພງນຳກັນ ມື້ໃດມື້ໜຶ່ງ. ໂດຍ ສຸດຍອດເລີຍ. ເຈົ້າ ຈື່ຄຳນີ້ໄວ້ໄດ ເຈີ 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 ອ່າຮະ ເນາະ ເອົາເປັນວ່າດຽວຢາກຟັງອີກ ດີໃຈເນາະ ດີໃຈເນາະ ເຈົ້າ ປ້າໂທ້ ຮູ້ສຶກວ່າກຳມະການຫຼາຍຄົນຈົນເຖິງຂັ້ນຊຶ້ງເນາະ. ບໍ່ແມ່ນ ສຽງນ້ອງນີ້ມ່ວນແລ້ວ ຮ້ອງມ່ວນ ຮ້ອງດີ ອາລົມ ສື່ອາລົມເພງໄດ້ດີຫຼາຍ. ເຈົ້າ ແຕ່ສິ່ງທີ່ແບບວ່າທີ່ອ້າຍຍັງແບບນັ້ນບໍ່ມັກຄືໜ້ອຍດຽວ ຄືແບບສະໄຕອ້າຍແບບວ່າເວລາມາຂຶ້ນປະກວດນີ້ຕ້ອງຮ້ອງແຈ້ງໆໜ້ອຍໜຶ່ງ ເພື່ອໃຫ້ຟັງແລ້ວເຂົ້າໃຈ ເພາະວ່າເຂົ້າໃຈວ່າແບບແນວໄວລຸ້ນທີ່ມັກທຸກມື້ນີ້ແບບວ່າ ຮ້ອງແບບວ່າ ໂອ້ຍ ໄວລຸ້ນເຂົາເຈົ້າມັກຫຼາຍ ໂພສລົງຢູທູບ ຫຼືເຟສບຸກນີ້ ຍອດແຊ ຍອດໄລຊິຫຼາຍ ແຕ່ແບບບາງທີໃນໂລກຂອງການປະກວດມັນຊິຕ່າງຈາກກັນໜ້ອຍໜຶ່ງ. ເຈົ້າ ແຕ່ຖ້າອັນນ່າ ເອົາໄປປັບແກ້ໜ້ອຍໜຶ່ງນີ້ ອ້າຍວ່າເຈົ້າຊິ ໂອ້ ເຈົ້າຊິເພີເຟັກເລີຍແຫຼະ ເພາະວ່າສຽງມ່ວນຢູ່ແລ້ວ. ບາງທີຕົ້ນສະບັບເຂົາເຈົ້າຮ້ອງແບບນັ້ນ ເຮົາຮ້ອງຕ່າງກໍບໍ່ເປັນຫຍັງ ເຮົາຮ້ອງເປັນໂຕເຮົາ. ກໍຖືວ່າສາມາດເອົາໄປປັບໃຊ້ໄດ້ເນາະ ແຕ່ວ່າເຮົາຕ້ອງມາລຸ້ນກັນອີກວ່າ ນ້ອງໝາຍເລກ B13 ຈະໄດ້ຜ່ານເຂົ້າຮອບຊິງກັນຫຼືບໍ່. ຂໍຂອບໃຈຫຼາຍໆນ້ອງເນາະ. ເຈົ້າ ເອົາເປັນວ່າຕອນນີ້ກຳລັງເລີ່ມດຸເດືອດ ແຕ່ວ່າ Fast Track ຂອງເຮົາຍັງຢູ່ ຍັງເຫຼືອໜຶ່ງໂກຕາ ບໍ່ແນ່ໃຈວ່າຈະແມ່ນໃຜ ຍັງສາມາດຄອມເມັນກັນໄດ້ ຕິດຕາມກັນໄດ້. ບາງຄົນອາດຈະມີຄວາມຄິດທີ່ແຕກຕ່າງຈາກກຳມະການຂອງເຮົາ ກໍເວົ້າກັນໄດ້ເນາະ ດ່າໄດ້ແຕ່ຢ່າແຮງ. ແຕ່ວ່າຕອນນີ້ໄປພົບກັບໝາຍເລກ B14. ວັນທີ່ລົ້ມລົງ ໝົດຫົນທາງຈະໄປຕໍ່ ວັນທີ່ໃຈທໍ້ ໝົດແຮງຂາດກຳລັງໃຈ ນັ່ງລົງມຸມໜຶ່ງ ພຽງຢາກຟັງສຽງເຈົ້ານັ້ນປອບໃຈ ໃຫ້ຊີວິດກັບສົດໃສ ແລະມີພະລັງຈະສູ້ຕໍ່ໄປ. ໃນວັນທີ່ເຫງົາໃຈ ໃນວັນທີ່ທຸກໃຈ ຍັງມີເຈົ້ານັ້ນຄອຍໃຫ້ກຳລັງໃຈສະເໝີ. ບໍ່ວ່າຢູ່ທີ່ໃດ ຢູ່ ສຸດຂອບຟ້າໄກ ບໍ່ມີຈັກຄັ້ງທີ່ເຈົ້າຈະປ່ອຍໃຈຂ້ອຍເຫງົາ. ເຈົ້າຄືຄົນດຽວທີ່ທຳໃຫ້ຊີວິດມີຄວາມໝາຍ ປາຍທາງທີ່ແສນໄກ ເຈົ້າຄືແຮງກຳລັງທີ່ທຳໃຫ້ຂ້ອຍເດີນໄປ ບໍ່ວ່າວັນນີ້ຈະທຸກເທົ່າໃດ ພຽງໄດ້ຍິນສຽງເຈົ້ານັ້ນຄຽງຂ້າງກາຍ ອຸປະສັກກໍພັງທະລາຍ ຄວາມສຸກມີຢູ່ໃນໃຈເມື່ອເຮົາມີກັນ. ເຈົ້າຄືຄົນດຽວທີ່ທຳໃຫ້ຊີວິດມີຄວາມໝາຍ ປາຍທາງທີ່ແສນໄກ ເຈົ້າຄືແຮງກຳລັງທີ່ທຳໃຫ້ຂ້ອຍເດີນໄປ ບໍ່ວ່າວັນນີ້ຈະທຸກເທົ່າໃດ ພຽງໄດ້ຍິນສຽງເຈົ້ານັ້ນຄຽງຂ້າງກາຍ ອຸປະສັກກໍພັງທະລາຍ ຄວາມສຸກມີຢູ່ໃນໃຈເມື່ອເຮົາມີກັນ. ເຈົ້າຄືຄົນດຽວທີ່ທຳໃຫ້ຊີວິດມີຄວາມໝາຍ ປາຍທາງທີ່ແສນໄກ ເຈົ້າຄືແຮງກຳລັງທີ່ທຳໃຫ້ຂ້ອຍເດີນໄປ ບໍ່ວ່າວັນນີ້ຈະທຸກເທົ່າໃດ ພຽງໄດ້ຍິນສຽງເຈົ້ານັ້ນຄຽງຂ້າງກາຍ ອຸປະສັກກໍພັງທະລາຍ ຄວາມສຸກມີຢູ່ໃນໃຈເມື່ອເຮົາມີກັນ. ແລະນີ້ກໍຄືການສະແດງຂອງ B14 ເຊິ່ງໄດ້ໄຟຈາກທາງຄະນະກຳມະການໄປພຽງໜຶ່ງດວງເນາະ. ລືມໃຫ້ເນາະ. ລືມໃຫ້ ສອງດວງ ໂອເຄ ສອງດວງນັ້ນເອງເນາະ. ຮູ້ສຶກວ່າກຳມະການຮອບນີ້ເພິ່ນຊິຝືດໜ້ອຍໜຶ່ງ ເຮົາຕ້ອງໄດ້ເອົາກະແລັດໃສ່ເພິ່ນນະ. ຕອນນີ້ຂໍຄວາມຄິດເຫັນຈາກທາງຄະນະກຳມະການ ນວນນ້ຳເຕົ້າວ່າຈັ່ງໃດ? ສຽງນຸ້ມດີເນາະ ຂຶ້ນມາທຳອິດ ສຽງແບບປະມານວ່າພະເອກມາເລີຍ ເປັນພະເອກຂອງກຳມະການເທບເມື່ອກີ້ນີ້. ບໍ່ແມ່ນຍ້ອນເບິ່ງກ້າມແລ້ວມັນນຸ້ມນວນ. ອໍ ຄິດຮອດໂອເລ່ຂຶ້ນມາທັນທີເລີຍ ກຳມະການຜູ້ນັ້ນມັກແຮງ. ຮູ້ສຶກວ່າຜູ້ຍິງຊິກົດຕັບໆເລີຍເນາະ ກ້າມເນາະ ແບບແໜ້ນກ້າມຈັ່ງຊີ້ນະ. ບໍ່ ພື້ນຖານສຽງລາວມ່ວນ ເວລາຟັງແລ້ວຮູ້ສຶກວ່າແບບ ໂອ້ຍ ເຮົາເປັນນາງເອກ MV ແບບປະມານນີ້ ແລ້ວແບບ ຄັນອອກອັລບັ້ມຢູ່ລະ. ໂດຍລາວສື່ອາລົມເພງໄດ້ດີ ເຮັດໃຫ້ເຮົາແບບວ່າເຊື່ອວ່າລາວກຳລັງຂອບໃຈຄົນຄົນນັ້ນຂອງລາວຢູ່ ປະມານນີ້. ແຕ່ອາດຈະມີໜ້ອຍໜຶ່ງທີ່ວ່າຕື່ນເຕັ້ນໜ້ອຍໆໜຶ່ງ ແຕ່ວ່າໂດຍລວມກໍອອກມາດີແລ້ວ. ແລ້ວໂຕຊີ້ໃສ່ໃຜກໍຮ້ອງລະຊີ້ ວ່າທາງນີ້ຊີ້ ໝໍໃດ ໝໍໃດແຟນ ໃຫ້ກຳລັງໃຈກອງເຊຍທີ່ມາເຊຍນະ. ໂອ້ ທຸກຄົນ ເຈົ້າ ຂອບໃຈ ຂອບໃຈ ຂອບໃຈ. ເຮົາກໍຫຼົງດີໃຈ ຄິດວ່າຊີ້ມາທາງເຮົາກໍຍິ້ມຮັບເອົາ. ຄິດວ່າຊີ້ໃສ່ມືເບດແຖວນີ້ນີ້ຊັ້ນດອກ. ບໍ່ ບາງເທື່ອເພິ່ນກໍສະເປັກເນາະ ເຮົາກໍບໍ່ໄດ້ຮູ້ເນາະ. ຂອບໃຈກອງເຊຍ. ເຈົ້າ ເຈົ້າ ໂອເຄ ເອົາເປັນວ່າຂໍຂອບໃຈຫຼາຍໆເນາະ ຕ້ອງລຸ້ນກັນອີກບາດໜຶ່ງກັບໝາຍເລກ B14 ຂໍຂອບໃຈ B14 ຫຼາຍໆ ກັບການສະແດງມື້ກີ້ນີ້ເນາະ. ມັກຜູ້ໃດ ຫຼືອາດຈະຢາກໃຫ້ກຳລັງໃຈລາວ ກໍສາມາດຄອມເມັນກັນໄດ້ ກົດໄລຫຼາຍໆ ກົດເລີຟຫຼາຍໆ ແລ້ວກໍແຊອອກໄປຫຼາຍໆເນາະ. ແລະຕອນນີ້ເຮົາໄປຕໍ່ກັນກັບໝາຍເລກ B15. ທີ່ຮູ້ວ່າເຈົ້າເປັນຄົນຫຼາຍໃຈ ແຕ່ຮັກເຈົ້າແລ້ວ ຄິດວ່າຄົງລໍເຈົ້າໄດ້ ສຸດທ້າຍປ່ຽນໄປ ເຈົ້າຖິ້ມໄວ້ ຝາກຄອຍນ້ຳຕາ ຟ້າຄົງສະໃຈ ທີ່ເຫັນອ້າຍເປັນຢ່າງນີ້ ຄຳສາບານທີ່ມີ ເຈົ້າໜີໄປຖິ້ມຢູ່ໃສ ເຄີຍຈຸດທູບທຽນ ບົນບານສານກ່າວເອົາໄວ້ ສຸດທ້າຍປ່ຽນໄປ ເປັນຫຍັງຜິດຄຳສາບານ ເຈັບແລ້ວເຈັບອີກ ເຈັບນີ້ເຈັບຈົນປາງຕາຍ ເປັນຄົນໂງ່ຄືຄວາຍ ທີ່ຖືກເຈົ້າມາສວມເຂົາ ເປັນໄກ່ຕາຟາງ ຫຼຽວມອງທາງໝົດຫວັງ ເປັນຜີບ້າຖາມທາງ ຫາທາງກັບບ້ານບໍ່ເຈີ. ຟ້າຄົງສະໃຈ ທີ່ເຫັນອ້າຍເປັນຢ່າງນີ້ ຄຳສາບານທີ່ມີ ເຈົ້າໜີໄປຖິ້ມຢູ່ໃສ ເຄີຍຈຸດທູບທຽນ ບົນບານສານກ່າວເອົາໄວ້ ສຸດທ້າຍປ່ຽນໄປ ເປັນຫຍັງຜິດຄຳສາບານ ເຈັບແລ້ວເຈັບອີກ ເຈັບນີ້ເຈັບຈົນປາງຕາຍ ເປັນຄົນໂງ່ຄືຄວາຍ ທີ່ຖືກເຈົ້າມາສວມເຂົາ ເປັນໄກ່ຕາຟາງ ຫຼຽວມອງທາງອອກໝົດຫວັງ ເປັນຜີບ້າຖາມທາງ ຫາທາງກັບບ້ານບໍ່ເຈີ. ໂອ້ ເພິ່ນວ່າ ອົກຫັກຈົນຫາທາງກັບບ້ານບໍ່ເປັນ. ວ້າວ ຕອນນີ້ເນາະ ໄຟທີ່ເພິ່ນໄດ້ໄປນັ້ນກໍຄືໄຟຫົກດວງດ້ວຍກັນ. ສຽດກັນເຫຼືອເກີນເນາະ ພຽງແຕ່ໄຟດວງດຽວເທົ່ານັ້ນ ເຮົາກໍຈະສາມາດໄດ້ຮັບ Fast Track ແລະ ເຂົ້າໄປໃນຮອບຊິງເນາະ ອ້າຍສັກເນາະ ຮອບນີ້ ຢ້ານຖືກ unfollow ຢ້ານຍອດວິວຕົກແລ້ວເພິ່ນວ່າ. ບໍ່ເປັນຫຍັງເນາະ ບໍ່ເປັນຫຍັງ ຢ້ານຖືກ unfollow ຊິ. ໂດຍ ອ້າຍຕີເປັນຈັ່ງໃດ? ມັກ ລາວເປັນຄົນທີ່ມີຄາແຣັກເຕີທີ່ຊັດເຈນ. ເຈົ້າ ຄື ຖ້າອ້າຍເປັນຄອສຕູມໃຫ້ລາວນີ້ ຊິໃຫ້ລາວໃສ່ສົ້ງບັອກເຊີ ອັນນັກມວຍນະ. ເອົາແທ້. ແມ່ນ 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 ເພາະວ່າຄາແຣັກເຕີລາວຄືນັກມວຍ. ແມ່ນ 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 ແທ້ ແທ້. ແມ່ນຫວາ ອ້າຍເປັນນັກມວຍບໍ່? ບໍ່ແມ່ນ. ໂອ້ ອ້າຍບໍ່ໄດ້ເປັນ ອ້າຍຕີ ລ້ຽງໄກ່ຢູ່ເຮືອນ. ຮະ? ຕີໄກ່ ເພິ່ນຕີໄກ່ ເພິ່ນວ່າ. ບໍ່ ອ້າຍຕີ ເຈົ້າກັບເຮົານີ້ເຫັນຕ່າງກັນ ວ່າເຮົານີ້ເຫັນຄາແຣັກເຕີລາວແລ້ວ ຄືຄວາມຄິດແລກທີ່ເຮົາເຫັນຄືເຫັນພາບຕົວເອງທີ່ຍັງຢູ່ດົງຢູ່ປ່າຢູ່ເລີຍຕອນນັ້ນ ແຕ່ບວກກັບດົນຕີ ບວກກັບດົນຕີກັບນ້ຳສຽງທີ່ຮ້ອງ ມັນເຮັດໃຫ້ເຮົາຄິດເຖິງຜູ້ຍິງຄົນແລກທີ່ແອບຮັກຢູ່ໂຮງຮຽນ. ນາ ເພິ່ນມີເລື່ອງລາວຂອງເພິ່ນ. ບໍ່ແມ່ນຕອນຢູ່ ມ.7 ຫວາ? ບໍ່ ຄອງຈອງຢູ່. ບໍ່ແມ່ນ ມ.7 ບໍ່ແມ່ນ ມ.7 ບໍ່ແມ່ນ. ໂອ້ ບໍ່ໃຊ່ກໍແມ່ນ ມ.5. ຄືກັນ ເຈົ້າແອບຮັກເຂົາ ບໍ່ຄ່ອຍປານໃດເລີຍ ຂາຍເຄື່ອງເນາະ. ນ້ຳສຽງດີເນາະ ເປັນເອກະລັກດີ ຮູ້ສຶກວ່າເປັນຄົນ ເປັນນ້ຳສຽງທີ່ແບບວ່າເປັນຄົນຊື່ໆ ທີ່ມີຜູ້ຍິງຄົນໜຶ່ງມາຮັກອົກເພິ່ນ. ເບິ່ງໜ້າແລ້ວເປັນຄົນຈິງໃຈເນາະ ຄາແຣັກເຕີ. ສຽງມີສະເໜ່ ສຽງມີເອກະລັກ ມີແຫບໆ ມີແຫບໆ ແຕ່ວ່າມີສະເໜ່ຫັ້ນນະ. ມັກ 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 ມັກ. ເຈົ້າ ໂອເຄເນາະ ເອົາເປັນວ່າຂອບໃຈຫຼາຍໆເນາະ ກັບໝາຍເລກ B15 ເຊິ່ງເພິ່ນກະຊະນະໃຈກຳມະການໄປໄດ້ສ່ວນໜຶ່ງເນາະ, ແຕ່ວ່າເຮົາກໍບໍ່ໄດ້ຮູ້ວ່າຄະແນນແທ້ໆກຳມະການນີ້ເພິ່ນຊິໃຫ້ສ່ຳໃດ ແລະກໍເພິ່ນຈະສາມາດກ້າວເຂົ້າໄປໃນຮອບຊິງຊະນະເລີດກັນໄດ້ຫຼືບໍ່. ໂຕນີ້ຕ້ອງລຸ້ນແລ້ວກໍຕິດຕາມກັນເບິ່ງເນາະ. ຍັງສາມາດກົດໄລ ກົດແຊ ຫຼືວ່າກົດເລີຟ ເປັນກຳລັງໃຈໃຫ້ຜູ້ເຂົ້າແຂ່ງຂັນໃນເບຍລາວມິວສິກທາເລັນກັນໄດ້ເລື້ອຍໆເນາະ. ເອົາເປັນວ່າຕອນນີ້ເຮົາຈະໄປຕໍ່ກັນກັບຜູ້ເຂົ້າແຂ່ງຂັນໝາຍເລກ B16. ຈະເກັບມັນຝັງລົງໃນພື້ນດິນໃຫ້ມັນຈົບສິ້ນລົງໄປໃນວັນນີ້ ຖິ້ມເລື່ອງລາວຄວາມຮັກທີ່ເຮົາມີ ຝັງພາບທີ່ມີແຕ່ເຮົາຢູ່ດ້ວຍກັນ ແຕ່ມັນກໍຍັງລືມເຈົ້າບໍ່ໄດ້ ຫຼືຕ້ອງຜ່າຫົວໃຈອອກແລ້ວຝັງມັນລົງໄປ ຫຼືຂ້ອຍຕ້ອງຢຸດຫາຍໃຈ ແລ້ວຝັງຕົວເອງລົງໄປ. ເກັບຮູບພາບ ເກັບກະຕາບ ເກັບສ້ອຍໆ ເກັບທຸກສິ່ງທຸກຢ່າງທີ່ເຮັດໃຫ້ເຫັນແລ້ວຕ້ອງເຫງົາຫງອຍ ເກັບຂອງຂວັນ ເກັບເສື້ອຜ້າຕຸກຕານ້ອຍ ເກັບທຸກເມມໂມຣີທີ່ເກັບໃຫ້ຄິດຈົນຂ້ອຍຕ້ອງຈ່ອຍ ເກັບຂໍ້ຄວາມ ເກັບແອນດຣອຍເອົາໄປຝັງ ຝັງທຸກໆອະດີດທີ່ເຮັດໃຫ້ຄິດເຖິງຄວາມຫຼັງ. ເປັນຕາຊັງ ເຖິງຈະຝັງກໍຍັງຈຳ ຫຼືຕ້ອງຝັງຕົວເອງລົງໄປກັບໃຈ ໂອ້ ອະນິດຈັງ. ເກັບເວລາພາສາຮັກທີ່ເຄີຍບອກ ເກັບເອົາຈອບທີ່ມີຮູບເຮົາຕິດຢູ່ ເກັບເສື້ອຄູ່ທີ່ມີຄຳວ່າ love you ເກັບເບີຄູ່ທີ່ຊື້ໄວ້ໂທຫາກັນ ເກັບຄວາມຈິງ ເກັບນ້ຳຕາ ເກັບຄຳລາ ເກັບໄປນາຄວາມຊົງຈຳເລື່ອງຂອງເຈົ້າ ເກັບໃສ່ກະເປົາທີ່ເຈົ້າເປັນຄົນຊື້ໃຫ້ ແລ້ວຈື່ໃສ່ໃຈວ່າເຈົ້າເຮັດໃຫ້ເສຍໃຈ. ຈະເກັບມັນຝັງລົງໃນພື້ນດິນໃຫ້ມັນຈົບສິ້ນລົງໄປໃນວັນນີ້ ຖິ້ມເລື່ອງລາວຄວາມຮັກທີ່ເຮົາມີ ຝັງພາບທີ່ມີແຕ່ເຮົາດ້ວຍກັນ ແຕ່ມັນກໍຍັງລືມເຈົ້າບໍ່ໄດ້ ຫຼືຕ້ອງຜ່າຫົວໃຈອອກແລ້ວຝັງມັນລົງໄປ ຫຼືຂ້ອຍຕ້ອງຢຸດຫາຍໃຈ ແລ້ວຝັງຕົວເອງລົງໄປ ມັນເຖິງຈະລືມ ຫຼືຂ້ອຍຕ້ອງຢຸດຫາຍໃຈ ແລ້ວຝັງຕົວເອງລົງໄປ. ມັນເຖິງຈະລືມ. ວ້າວ ບໍ່ທຳມະດາກັນເລີຍເນາະ ກັບກຸ່ມ B16. ລຸກ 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 ໃຈຫຼາຍ ປ້າໂທ້ ຟັງມາແບບຄົນລະຄາແຣັກເຕີເລີຍ ແຕ່ສາມາດປະສົມປະສານເຂົ້າໄດ້ເນາະ. ຕອນນີ້ເຮົາຕ້ອງມາຟັງຄະແນນຈາກທາງກຳມະການກັນກ່ອນ. ຟັງຄວາມຄິດເຫັນ ຂໍອະໄພ ຟັງຄວາມຄິດເຫັນ ແຕ່ວ່າຕອນນີ້ມີແຕ່ຜູ້ດຽວທີ່ເພິ່ນບໍ່ເປີດໄຟ. ບໍ່ຊັ້ນນີ້ແມ່ນ Fast Track ແທ້ໆ. ເປັນຫຍັງອ້າຍຕີ? ຂໍຟັງເຫດຜົນ. ຄັກສຸດ ຄັກສຸດ ມ່ວນສຸດ. ມັນເບິ່ງແລ້ວມັນກໍປະທັບໃຈ. ອ້າຍບໍ່ກົດ ອ້າຍກໍໃຈດຳໂພດແລ້ວ. ຕ້ອງຂໍສະແດງຄວາມຍິນດີກັບເຊີຍກຣຸບ. ຂອບໃຈຫຼາຍເດີ ຂອບໃຈຫຼາຍເດີ. ອ້າຍຢາກຈັບວົງນີ້ ເອົາໄປປະສົມກັບວົງສົ່ງເຫຼືອງສາມຄົນຫັ້ນນະ. ແມ່ນໆ ວົງຮອບແລ້ວນີ້ເນາະ. ແທ້ ເວົ້າແທ້ໃດ ຄືຊິເຫຼືອງເອີເຮີຄືກັນ. ອ້າຍເຕ ອ້າຍເຕ ຮະ? ອ້າຍເຕ ຮະ? ເຈົ້າຢ່າມັກເຍີ້ຍກັບເຈົ້າ. ບໍ່ໄດ້ເຍີ້ຍ ວ່າມັນເຫຼືອງຄືກັນ ເພາະເຈົ້າບໍ່ເຄີຍລອງ. ບໍ່ ວົງນີ້ກໍແຊບ ວົງນັ້ນກໍແຊບ. ເຈົ້າ ຫັ້ນນະ. ມີແຕ່ອ້າຍຫ່ວງນຳໜ້ອຍດຽວ. ທີ່ຈິງຄື ຮຽນສິລະປະດົນຕີແມ່ນບໍ່? ເຄີຍຮຽນ? ແມ່ນລະ ເຄີຍຮຽນ. ແຍກຄີປະສາດໃຫ້ມັນເປະໃຫ້ອ້າຍ. ປ້າ ອ້າຍຊິແບບວ່າ ມີເທົ່າໃດໃຫ້ສູເບິດ. ໂອ້ ວິທີເພື່ອ ບາງເທື່ອເຮົາບໍ່ແມ່ນຖືກຕ້ອງ. ສົມມຸດວ່າເພງມັນຄີນີ້ ໂຕກໍຄີປະສາດ ໂຕຊິຮູ້ຢູ່ນະ ໂດ ມີ ຊອງ ໂຕກໍ ໝໍນີ້ຂຶ້ນໂດ ໂຕກໍໂດ ໂຕກໍມີ ອ້າຍເອົາຂໍໄດ້ປະສານສາມ ແລ້ວກໍສຽງເບສຄົນໜຶ່ງ ວ່າອອກມາແຊບໂລດ ແຕ່ຂໍໃຫ້ມັນເປະ. ເຈົ້າ. ເດີ ພວກໂຕມັນມີຂອງ ຮູ້ແລ້ວ ມີຂອງຫຼາຍເລີຍລະ ຍາວອີກ ມີຂອງ ຍັງຊິໄປໄດ້ໄກ ມີຂອງເນາະ ຂໍເຂົ້າໃຈ. ບໍ່ ເຈົ້າ ໝາຍເຖິງຄວາມສາມາດນີ້ນະ ຄວາມສາມາດ. ເຈົ້າ. ອ້າຍຕີ ຮະ ຈະລົງໄປຂ້າເຂົາໄປ? ບໍ່ ມັກເຂົາ ມັກເຂົາ. ເມື່ອກີ້ຄິດຢູ່ວ່າ ສຸດທ້າຍມັກເຂົາຊະເດ້. ມັກ. ເມື່ອກີ້ນີ້ຄິດວ່າມີແຕ່ອ້າຍສັກ ອ້າຍຕີກໍເປັນແລ້ວ. ພວກແຕ່ງງານມັນຈະໂດນເປັນຈັ່ງຊີ້ແຫຼະ. ເຈົ້າເນາະ ແລະນີ້ກໍຄືຄວາມເຫັນຂອງຄະນະກຳມະການເນາະ ແລະກໍຕ້ອງຂໍສະແດງຄວາມຍິນດີກັບນ້ອງທັງສາມຄົນທີ່ໄດ້ຜ່ານເຂົ້າໄປໃນຮອບຊິງຊະນະເລີດ. ຂໍຂອບໃຈກັບໝາຍເລກ B16 ເນາະ ໂກຕ້າຂອງເຮົາໝົດແລ້ວ. ດັ່ງນັ້ນຜູ້ເຂົ້າແຂ່ງຂັນທີ່ເຫຼືອຈະຕ້ອງສູ້ເຕັມທີ່ ແລະເຮົາບໍ່ແນ່ໃຈເນາະວ່າຜູ້ໃດຈະໄດ້ຄະແນນຫຼາຍທີ່ສຸດ ແລະຈະໄດ້ກ້າວເຂົ້າສູ່ໃນຮອບຕໍ່ໄປ. ເຊິ່ງມື້ນີ້ທ້າຍງານຂອງເຮົາ ເຮົາຈະມາປະກາດຄົນທີ່ຈະກ້າວເຂົ້າໄປໃນຮອບຊິງຊະນະເລີດ. ແຕ່ວ່າຕອນນີ້ຜູ້ເຂົ້າແຂ່ງຂັນຂອງເຮົາພ້ອມແລ້ວ. ພົບກັບໝາຍເລກຕໍ່ໄປເລີຍ ນັ້ນກໍຄືໝາຍເລກ B17. ເພາະຮັກຄຳດຽວທີ່ເຈົ້າເຄີຍບອກ ຈຶ່ງຍອມໃຫ້ເຈົ້າຫຼອກ ເຈັບໆຊ້ຳໆຢູ່ເລື້ອຍມາ. ເພາະຮູ້ຕົວດີວ່າເຈົ້າມີຄົນໃໝ່ ແຕ່ບໍ່ກ້າທີ່ຈະເອີ່ຍໄປ ກັງວົນວ່າເຈົ້າຈະບອກລາ. ໄດ້ແຕ່ເກັບອາການເອົາໄວ້ ຍອມໃຫ້ເຈົ້າທຳຕາມໃຈ ທັງທໍລະມານ ທີ່ໃຈຂ້ອຍຍັງຕ້ອງທົນຝືນ ເຈັບຂ້ອຍຍອມໃຫ້ເຈົ້າແທງທາງຫຼັງ ແທງແລ້ວຖອດ ຖອດແລ້ວແທງ ຊ້ຳໆຢູ່ເລື້ອຍມາ. ຍອມ ຂ້ອຍຍອມຕາຍຢ່າງຊ້າໆ ເຈົ້າຍັງຄົງໄດ້ໝົດປັນຍາ ທີ່ຈະໜີຄຳວ່າຂອງເຈົ້າໄປ. ຈາກນີ້ຄົງເປັນແຕ່ພຽງຂອງຕາຍ ບໍ່ມີຄວາມໝາຍໃດໆ ຢູ່ແບບຄົນໃບ້ ບໍ່ກ້າທີ່ຈະເວົ້າສິ່ງໃດ ໄດ້ແຕ່ເກັບອາການເອົາໄວ້ ປ່ອຍໃຫ້ເຈົ້າທຳຕາມໃຈ ທັງທໍລະມານ ທີ່ໃຈຂ້ອຍຍັງຕ້ອງທົນຝືນ ເຈັບຂ້ອຍຍອມໃຫ້ເຈົ້າແທງທາງຫຼັງ ແທງແລ້ວຖອດ ຖອດແລ້ວກໍແທງຊ້ຳໆຢູ່ເລື້ອຍມາ. ຍອມ ຂ້ອຍຍອມຕາຍຢ່າງຊ້າໆ ຕາຍຢ່າງຄົນໄຮ້ຄ່າ ໝົດປັນຍາ ທີ່ຈະໜີຄຳວ່າຮັກຂອງເຈົ້າໄປ. ຍອມ ຂ້ອຍຍອມຕາຍຢ່າງຊ້າໆ ຕາຍຢ່າງຄົນໄຮ້ຄ່າ ໝົດປັນຍາ ທີ່ຈະໜີຄຳວ່າຮັກຂອງເຈົ້າໄປ. ແລະນີ້ກໍຄືໝາຍເລກ B17. ກຳມະການຫຼາຍຄົນຈົນ ຄືເກັບໄວ້ກ່ອນແມ່ນບໍ່ ສຳລັບຄອມເມັນໂຕນີ້? ຕອນນີ້ຕ້ອງຂໍຖາມເຈົ້າຂອງຜົນງານເພງກັນກ່ອນເນາະ ກະຕ່າຍອາກາດ. ຄິດໄວ້ແລ້ວເນາະວ່າຄຳຖາມແລກນີ້ຕ້ອງໂຍນມານີ້ແນ່ນອນ. ແນ່ນອນ. ໂດຍສ່ວນໂຕແມ່ນຄວາມຈິງດີເນາະ ຮ້ອງດີ ແຕ່ວ່າອ້າຍຢາກຄອມເມັນໜ້ອຍໜຶ່ງກ່ຽວກັບການຈັບເທມໂປ ໃນມື້ກີ້ນີ້ຫຼຸດເທມໂປເນາະ ແລ້ວກະເລື່ອງຂອງການສະແດງຢູ່ເທິງເວທີ ເຂົ້າໃຈວ່ານ້ອງຢາກຈະເຮັດໃຫ້ດີໄຊການຮ້ອງອອກໄປ ທັງມີທັງສະຕິງແດ່ ແລ້ວກະລູກທຸ່ງແດ່ ແຕ່ອ້າຍວ່າມັນຍັງບໍ່ເຖິງເທື່ອເນາະ ໃນອາລົມທີ່ນ້ອງສື່ມາຍັງບໍ່ເຖິງເທື່ອ. ເກັບໂຕນີ້ໄປເປັນຄວາມຮູ້ເນາະ ແລ້ວກະອັນທີສອງຄື ແອັກຊັນທີ່ນ້ອງສະແດງຢູ່ເທິງເວທີຫັ້ນນະ ມັນເໝືອນກັບ ມັນບໍ່ແມ່ນອິນເນີທີ່ນ້ອງຮ້ອງມາຈາກເພງ ແຕ່ມັນເໝືອນກັບເປັນການວາງແຜນໄວ້ແລ້ວວ່າ ຮອດທ່ອນນີ້ຂ້ອຍຕ້ອງຄຸກເຂົ່າລົງ ຫຼືວ່າມັນເປັນແຜນທີ່ເຮົາວາງໄວ້ແລ້ວ ມັນບໍ່ແມ່ນການສະແດງທີ່ອອກມາຈາກຄວາມຮູ້ສຶກທີ່ເຮົາຢາກຈະຄຸກເຂົ່າອ້ອນວອນລົງໄປຈິງໆ ແຕ່ມັນສາມາດສຳຜັດໄດ້ຈາກແວວຕາຂອງນ້ອງທີ່ນ້ອງຮ້ອງເພງອອກມາ. ອ້າຍຄິດວ່າເກັບໂຕນີ້ໄປປັບປ່ຽນ ໂດຍ ຈະດີຂຶ້ນ. ເຈົ້າ. ຂອບໃຈ. ເຈົ້າ ສົມມຸດເປັນສະເຕັບຂອງການຊ້ອມ ເຮົາໄດ້ຊ້ອມມາແບບນັ້ນເນາະ. ເນາະ ເອົາເປັນວ່າຕອນນີ້ຢາກຟັງຄວາມຄິດເຫັນຈາກທາງອ້າຍບອບ ຟຣີແມນ ເພິ່ນຊີ້ມາເດ້. ບໍ່ແມ່ນວ່າບໍ່ຢາກເວົ້າ ເມື່ອກີ້ກໍວ່າຊິເວົ້າ ຫຼາຍຕອນວ່າຊິເວົ້າ. ຊ່ອຍກັນທຳມາຫາກິນເດ້ ແຕ່ວ່າ ຫາກິນງ່າຍ 17 ແລ້ວນີ້. ສຳລັບທີ່ອ້າຍຕ່າຍຄອມເມັນໄປເມື່ອກີ້ນີ້ ກະຄ້າຍໆກັບຂອງອ້າຍເນາະ ແຕ່ສິ່ງທີ່ອ້າຍຢາກບອກຕື່ມ ສຳລັບນັກຮ້ອງເບິດທຸກຄົນທີ່ຂຶ້ນຮ້ອງເພງ ເວລາຮ້ອງເພງ ຖ້າຢາກເຂົ້າເຖິງອາລົມ ຮອດທ່ອນທີ່ມັນຕ້ອງໄດ້ອ້າປາກ ຕ້ອງໄດ້ໃຊ້ສຽງ ອ້າໄປໂລດ ບໍ່ຕ້ອງຫ່ວງຫຼໍ່ ບໍ່ຕ້ອງຫ່ວງງາມ. ເຈົ້າ ນະ ມັນຈະເຂົ້າໄປ ບາງຄົນສຽງບັກສູງໆ ແຕ່ວ່າເຮັດປາກນ້ອຍໆນະ ມັນແບບ ມັນເຮັດໃຫ້ເຮົາແບບ ຄືວ່າເຈົ້າກັ້ນໄວ້ຫັ້ນນະ. ແລ້ວເຮົາ ເວລາຮ້ອງເພງ ເຮົາຕ້ອງເອົາລົມເຂົ້າໄປນຳມັນ ບໍ່ຕ້ອງຄິດວ່າເຮົາສະແດງໄປຕາມສະເຕັບມັນດອກເນາະ. ນ້ອງໄປຈັດລຽງເພງໃໝ່ ການທີ່ນ້ອງບຸດຂຶ້ນບຸດລົງ ບຸດສຽງລົບ ບຸດຫາຍບຸດໄປ ແລ້ວມັນເບິ່ງໃຫ້ສັບສົນ ແຕ່ພື້ນສຽງຂອງນ້ອງດີແລ້ວນະ. ຂໍຂອບໃຈກັບຄະນະກຳມະການເນາະ ແລ້ວກໍຂອບໃຈກັບໝາຍເລກ B17 ເນາະ ສາມາດເປັນກຳລັງໃຈໃຫ້ກັບຜູ້ເຂົ້າແຂ່ງຂັນຂອງເຮົາໝົດທຸກໆຄົນກັນໄດ້ເນາະ ແລະ ອີກບໍ່ດົນດຽວເຮົາກໍຈະໄດ້ຮູ້ຜົນກັນແລ້ວ. ຕອນນີ້ກຳມະການເພິ່ນຍັງອິນຢູ່ ອີກບໍ່ດົນເນາະ ຍັງເຫຼືອພຽງແຕ່ສອງໝາຍເລກ ຈັກໜ້ອຍເຮົາຈະໄດ້ຮູ້ຜົນກັນວ່າຜູ້ໃດທີ່ຈະກ້າວເຂົ້າສູ່ຮອບຊິງຊະນະເລີດ. ແຕ່ວ່າຕອນນີ້ເຮົາໄປພົບກັບການສະແດງຂອງໝາຍເລກ B18. Hello, it's me. I was wondering without you all the change you'd like to me to go over everything. They say the time's supposed to heal ya, but I don't much believe. There's such a difference between us and a million miles. Hello from the other side. I must have cried a thousand times to tell you sorry for everything that I've done. But when I call you, baby, ວ້າວ ຫຼາຍຄົນກໍຈົນອຶ້ງໄປຕາມໆກັນເລີຍເນາະ ກັບ B18 ກັບສາວຊົງພະລັງສຽງມາໃນເພງຂອງ Adele Hello ໃນເວີຊັນຂອງຣັອກນັ້ນເອງເນາະ. ເອົາເປັນວ່າຕອນນີ້ມາຟັງຄວາມຄິດເຫັນຈາກທາງຄະນະກຳມະການກັນກ່ອນ. ເຊື່ອວ່າຫຼາຍຄົນນີ້ຈົນປາກບໍ່ອອກພຸ້ນແຫຼະ ແມ່ນບໍ່ອ້າຍບອບ? ເອົາ ຄືຫົວຈັ່ງຊັ້ນ ເປັນຫຍັງອ້າຍ? ໂດຍ ດອດຂຶ້ນໄປກ່ອນ. ເຈົ້າ ເຈົ້າ ເອົາເລີຍອ້າຍ ເອົາເລີຍ. ໂອ້ ຄັນປຸ່ມ ອ້າວ ກໍເປັນສະໄຕ ຄັນມີປຸ່ມຍັງເຫຼືອ ອ້າຍກົດໃຫ້ແລ້ວ ອັນນີ້ມັນເບິດແລ້ວ. ເຈົ້າ ແຕ່ຄືອ້າຍສັກເວົ້າຫັ້ນແຫຼະ ບໍ່ກ່ຽວດອກເນາະ ບໍ່ກ່ຽວ ຄືຄະແນນພວກເຈົ້ານີ້ ອ້າຍກໍໃຫ້ສູງເຕີບ ສູງຫຼາຍເລີຍແຫຼະ ເພາະວ່າມັກສຽງນັກຮ້ອງ ແລະ ມັກພວກເຈົ້າຫຼິ້ນ ພວກເຈົ້າກໍມີຄວາມເປັນມືອາຊີບ. ອ້າຍເປັນຫ່ວງແຕ່ອັນດຽວ ຄືມືກອງໜ້ອຍດຽວເທົ່ານັ້ນ ຍັງຄຸມຈັງຫວະ ຍັງບໍ່ແມ່ນ. ບໍ່ສອນບໍ່ໄດ້ດອກ ມີແຕ່ແບບແນະນຳເນາະ ມີແຕ່ແນະນຳ. ສອນຈັ່ງໃດຊິວ່າ ເຈົ້າມາຕີແໝ ອ້າຍຕີ ຕີບໍ່ເປັນ ຫຍັງຊັ້ນ. ບອກໃຫ້ບັກຕາຍສອນເຈົ້າ. ສອນອ້າຍ ສອນ ໝາຍເຖິງ ຂ້ອຍບອກຕາຍສອນ ມີແຕ່ອ້າຍເປັນຫ່ວງໃນເທົ່ານັ້ນແຫຼະ. ແລ້ວແທ້ທີ່ຈິງ ໂອເຄ ເລື່ອງການສະແດງແມ່ນຫຍັງ ອ້າຍກໍບໍ່ຫ່ວງ ເລື່ອງສຽງ ອ້າຍກໍເປັນຫ່ວງຄືອ້າຍຕີຫັ້ນແຫຼະ. ໂຕໜ້າຈະເອົາກ້າມມືຄີບອດໄປໃສ່ຄັບ ເປັນຫ່ວງ ຄັນຕີອີກຈັກສາມສີ່ເພງນີ້ ອ້າຍເປັນຫ່ວງ ຢ້ານໂຕເປັນລົມ. ອາດຈະແມ່ນສັ່ນຫົວຫຼາຍໂພດບໍ່ເມື່ອກີ້ນີ້. ມັນເດ້ Perfect no comment ບໍ່ມີຫຍັງຕິເນາະ. ອັນນີ້ບໍ່ໄດ້ຕິ ອັນນີ້ບໍ່ໄດ້ຕິ ເວົ້າເລື່ອງບໍ່ໄດ້ຕິ. ຂອບໃຈ. ມີໃຜຄິດຄືກັນບໍ່? ຕອນທີ່ລາວຂຶ້ນມາແລ້ວຈິກຕາຮ້ອງເພງ ຄິດວ່າເລ່ໄປເກົ້າຜົມຂຶ້ນມາ. ໄປໃສລະ ພາດພິງໄປເຖິງກຳມະການຄົນເກົ່າ. ໄປໃສລະ ແລ້ວທຳອິດນີ້ ອ້າຍຕາຍຍ້ອງເລີຍວ່າ ສາຍຕາໂຕຈິກຂ້າໝົດທຸກຄົນຢູ່ໃນຫ້ອງເລີຍ ຕອນທຳອິດມັນມານະ. ລະສຽງດີຫຼາຍ ຊົງພະລັງຫຼາຍ ຂໍໃຫ້ພວກໂຕເຂົ້າໄປຕິດໜຶ່ງໃນສາມໃຫ້ໄດ້ເດີ. ອັນນີ້ກໍເປັນຄາແຣັກເຕີຂອງເພິ່ນເນາະ. ຕ້ອງຂໍຂອບໃຈກັບວົງ B18 ເນາະ ແຮງເຂັ້ມຂຸ້ນກັນເຂົ້າມາເລື້ອຍໆເນາະ ຈົນມາຮອດ B18 ກັນແລ້ວ. ເຖິງວ່າ Fast Track ຂອງເຮົາອາດຈະບໍ່ຍັງ ແຕ່ເຮົາກໍບໍ່ສາມາດປະໝາດໄດ້ເນາະ ຍັງເຫຼືອສອງວົງສຸດທ້າຍ ນັ້ນຄືໝາຍເລກ B19 ແລ້ວກໍ B20 ເຮັດໃຫ້ເຕັມທີ່ເພື່ອໃຫ້ໄດ້ຄະແນນສູງທີ່ສຸດເນາະ ເພາະວ່າຫຼາຍຄົນຍັງມີໂອກາດທີ່ຈະດັນຕົວເອງຂຶ້ນມາໄດ້ຢູ່. ເອົາເປັນວ່າຕອນນີ້ເຮົາໄປພົບກັບການສະແດງຂອງໝາຍເລກ B19. ທັງໝົດຫົວໃຈຮັກເຈົ້າເທົ່ານັ້ນ ໃຝ່ ແລະ ເຝົ້າຝັນທັງວັນຂອງເຮົາ ແຕ່ເຈົ້າຍັງຄົງບໍ່ເຄີຍຈະໄວ້ໃຈ ລະວັງລະແວງທັງທີ່ຍັງຄົບໄປ ອະດີດທຳໃຫ້ເຮົາມີບັນຫາ ເພາະວ່າຜ່ານມາອາດບໍ່ສວຍງາມ ຮ້ອຍເຫດຜົນ ແລະ ມີພັນຄຳຖາມ ທີ່ເຈົ້ານັ້ນໃຊ້ທົດສອບໃຈ ລູກຜູ້ຊາຍໃຈຕາຍຄົນນີ້ ເຂົາບອກບໍ່ດີ ຖືກໃຜຕໍ່ໃຜສາດສີຈົນມືດດຳ ມັນຍິ່ງມີໃຈກອດສັກສີໄວ້ ແຕ່ຍອມເຈົ້າເທົ່ານັ້ນ ດີຊົ່ວວັນໜ້າ ຮູ້ກັນ ໃຫ້ເຈົ້າເຊື່ອໃນຮັກມັນ ຈະຂໍພິສູດດ້ວຍການກະທຳ ໃຫ້ເຈົ້າກ້າເອີ່ຍຖ້ອຍຄຳວ່າເຈົ້າເລືອກຄົນຖືກແລ້ວ ລູກຜູ້ຊາຍຕາຍຄົນນີ້ ເຂົາບອກບໍ່ດີ ຖືກໃຜຕໍ່ໃຜສາດສີຈົນມືດດຳ ມັນຍິ່ງມີໃຈກອດສັກສີໄວ້ ແຕ່ຍອມເຈົ້າເທົ່ານັ້ນ ດີຊົ່ວວັນໜ້າ ຮູ້ກັນ ໃຫ້ເຈົ້າເຊື່ອໃນຮັກມັນ ຈະຂໍພິສູດດ້ວຍການກະທຳ ໃຫ້ເຈົ້າກ້າເອີ່ຍຖ້ອຍຄຳວ່າເຈົ້າເລືອກຄົນຖືກແລ້ວ. ຜູ້ຊາຍຕາຍໆ ວ່າ ນ້ອງກໍເກືອບຕາຍເດ້ເມື່ອກີ້. ບໍ່ເປັນຫຍັງເນາະ ຜູ້ຊາຍຕາຍໆ ເພງຂອງອ້າຍຕີ ອຸດາໄລເນາະ. ຕອນນີ້ຢາກຖາມເຈົ້າຂອງເພງ ຕ້ອງຍອມຮັບວ່າຂຶ້ນຕົ້ນມາທຳອິດ ອ້າຍບໍ່ຄິດວ່າໂຕຊິຮ້ອງໄດ້ດີປານນີ້. ບໍ່ຄິດວ່າຊິຮ້ອງໄດ້ດີປານນີ້ ເພາະວ່າຫຍັງ? ຂໍ້ເສຍຂອງໂຕຄືໂຕຮ້ອງແລ້ວໂຕບໍ່ເປີດປາກ ມັນຕ້ອງກັດແຂ້ວຮ້ອງ. ບໍ່ເຮັດ ສຽງບັກດີໆ ສຽງໂຄດດີ ກັດປາກ ກັດແຂ້ວຮ້ອງເຮັດຫຍັງ? ກັດປາກຫຼືກັດແຂ້ວ? ກັດແຂ້ວ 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 ໂອເຄ. ຖ້າອ້າປາກຮ້ອງນະ ປ້າ ອ້າຍໃຫ້ຄະແນນ 10 10 10 ເມື່ອກີ້ນີ້. ໄປເສຍຕອນຂຶ້ນຕົ້ນຫັ້ນແຫຼະເດີ. ຂຶ້ນຕົ້ນມາຈົນມາຮອດທ່ອນຮຸກ ບັດມາຮອດທ່ອນຮຸກແລ້ວຈຶ່ງເປີດປາກ. ບັດເປີດປາກແລ້ວ ປາດໂທ້ ເຮົານຶກວ່າ ສູຢ່າວ່າບໍ່ຮ້ອງກໍຕົ້ນສະບັບ ຄຽດໂລດ. ຮູ້ສຶກກຳລັງຊິເວົ້າວ່າ ຄຽດ ກຳລັງຊິເວົ້າວ່າ ຟັງຕອນຂຶ້ນຕົ້ນທຳອິດມານະ ເໝືອນກັບນ້ອງພະຍາຍາມກອບສຽງອ້າຍຕີຢູ່. ບໍ່ຮູ້ວ່າເນື້ອສຽງແທ້ໆ. ລອງຮ້ອງແບບປົກກະຕິດູ. ເອົາໃໝ່ ລອງໃໝ່ດູ. ລອງໃໝ່. ຢ່າກັດແຂ້ວຮ້ອງ ເປີດປາກ. ລອງຮ້ອງແບບປົກກະຕິເລີຍ. ຕໍ່ເດ້. ລອງນີ້ ລອງ ຂຶ້ນຕົ້ນ ຂຶ້ນຕົ້ນເລີຍ ຂຶ້ນຕົ້ນເລີຍ. ເປີດປາກຮ້ອງ ຢ່າກັດແຂ້ວ. ເອົາຄືສຽງໂຕເວົ້ານີ້ແຫຼະ. ສຽງບໍ່ໄດ້ ຮ້ອງຈັກເທື່ອ ຍ້ອນກຳມະການ. ດຽວລາວຊິຮ້ອງແລ້ວ ລາວຊິຮ້ອງ. ເອົາຜູ້ດຽວ ຜູ້ດຽວ. ຫ້າ ສີ່ ສາມ ສອງ ແອັກຊັນ. ທັງໝົດຫົວໃຈຮັກເຈົ້າເທົ່ານັ້ນ ໃຝ່ແລະເຝົ້າຝັນເຖິງວັນຂອງເຮົາ. ເດ້ ພະຍາຍາມຮຽນ ພະຍາຍາມຮຽນເປີດປາກ ບັດເວລາເຮົາຮ້ອງສຽງກາງ ສຽງຕ່ຳເດີ. ສຽງ ໂອ້ ສຽງໂຄດເທບ. ແລະກໍຄືທີ່ບອກຫັ້ນແຫຼະວ່າ ອັນນ່າ ເວລາຮ້ອງເພງຫັ້ນນະ ບໍ່ຕ້ອງຫ່ວງວ່າຊິຂີ້ຮ້າຍ ຫຼືຊິຫຼໍ່ ຫຼືບໍ່ງາມ. ຮອດຍາມຮ້ອງສຽງສູງລະອ້າປາກໂລດ. ຄັນໄມຫັ້ນນະກິນໄດ້ ດຽວເຂົາຊື້ໃຫ້ໃໝ່. ລາວອາດຈະມີອ້າຍຕີເປັນໄອດອລ. ແມ່ນ ແຕ່ວ່າ ອັນນີ້ນີ້ເບິ່ງອອກເລີຍວ່າ ອັນນີ້ ບໍ່ໄດ້ຕິ ບໍ່ໄດ້ຕິຈັກຂໍ້ເລີຍອ້າຍຕີ. ສຽງດີ ລູກຄໍດີ ຫຼິ້ນກີຕາດີ ດີເບິດ. ແຕ່ວ່າມື້ນີ້ເຮົາມາ ບໍ່ໄດ້ມາລາຍການກອບເງົາອ້າຍຕີ. ເຮົາຕ້ອງເປັນໂຕຂອງໂຕເອງ ເພື່ອວ່າໂຕຊິໄດ້ຕໍ່ໄປ ສູ້ຕໍ່ໄປໃນທາງໜ້າ ແມ່ນບໍ່? ແມ່ນໆ ເຈົ້າ ດີໆໆ. ຂໍຂອບໃຈກັບໝາຍເລກ B19. ອູ້ ດຸເດືອດ ດຸເດືອດເນາະ. ມາຮອດຕອນນີ້ ເຮົາເດີນທາງມາຮອດຜູ້ເຂົ້າແຂ່ງຂັນຄົນສຸດທ້າຍ ສຳລັບການແຂ່ງຂັນໃນມື້ນີ້ ຮອບເຊມິໄຟນອລກັນແລ້ວເນາະ. ດຽວເຮົາຊິໄດ້ມາລຸ້ນກັນວ່າ ຈະມີໃຜແດ່ທີ່ຈະໄດ້ຜ່ານເຂົ້າໄປໃນຮອບຊິງຊະນະເລີດ. ແຕ່ວ່າຕອນນີ້ຜູ້ເຂົ້າແຂ່ງຂັນໝາຍເລກ B20 ພ້ອມແລ້ວ. ໄປພົບກັບ B20 ກັນເລີຍ. ຄວາມດີທີ່ມີໃຫ້ໄປນັ້ນນ້ອຍຫຼືໄດ້ ເຂົາຈຶ່ງບໍ່ສົນໃຈ ຫ່ວງໃຍຄົນທີ່ຮັກຫຼາຍ ໂທຫາບໍ່ຮັບສາຍ ສົ່ງຂໍ້ຄວາມບໍ່ຕອບເໝືອນເຄີຍ ໃຫ້ຄວາມຮັກຕ້ອງລົງເອີຍ ດ້ວຍຄຳວ່າເລີກລາ ສິ້ນສຸດກັນເລີຍດີກວ່າ ຄວາມຮັກທີ່ຈອມປອມ ຢ່າມາຂໍອ້ອນວອນຄືນດີໃຫ້ເສຍເວລາ ຖ້າບໍ່ຈິງໃຈ ຈົ່ງໄປໃຫ້ໄກຕາ ຄວາມຜູກພັນເຮົາໃຫ້ໂມຄະກັນເລີຍວັນນີ້. ບໍ່ຕ້ອງໂທມາง้ອຄືນ ເພາະລືມໄປແລ້ວຈາກຫົວໃຈ ຂາດຄວາມຮັກ ຂາດຄວາມຫ່ວງໃຍ ແຍກກັນໄປຈາກວັນນີ້ ໄປຢູ່ນຳເຂົາໃຫ້ສົມໃຈ ຢູ່ກັບຄົນທີ່ວ່າດີ ສ່ວນຄົນຄົນນີ້ໃຫ້ຄິດວ່າຕາຍ. ຂອບໃຈ. ວ້າວ ບໍ່ທຳມະດາກັນເລີຍເນາະ ຖືວ່າເປັນໝາຍເລກສຸດທ້າຍທີ່ເຮັດໃຫ້ກຳມະການຂອງເຮົາຕ້ອງນັ່ງຊຶ້ງ ເຊິ່ງເພິ່ນມາໃນເພງຂອງສາວຄຣີມ ເຊິ່ງອາດຈະເປັນເພງໃນສະໄໝແຕ່ກີ້ເນາະ ບັນດາກຳມະການໜ້າຈະຮູ້ດີ. ແຕ່ກະທັນຢູ່ ທັນຢູ່ ທັນຢູ່. ຮະ? ກະສະໄໝອ້າຍຕີຫັ້ນແຫຼະ ກະສະໄໝອ້າຍຕີກະແມ່ນ. ໂດຍ ສະໄໝອ້າຍຕີກັບສະໄໝອ້າຍບັອບ. ສະໄໝດຽວກັນເນາະ ອ້າຍບັອບລາວຊິກຶດເກົ່າກວ່ານັ້ນ ອ້າຍບັອບນະ. ອ້າຍບັອບລາວຄົນກ່ອນປີ 2000. ມາຕອນ 2014. ອໍ ໂອເຄ ໂອເຄ ເນາະ ເອົາເປັນວ່າຕອນນີ້ເຮົາຈະໃຫ້ຄະນະກຳມະການລອງຄອມເມັນກັນເບິ່ງ ມີຫຍັງແນະນຳກັບຜູ້ຍິງຄົນນີ້ແດ່? ຮ້ອງແໜ້ນຫຼາຍເນາະ ທຸກຄົນ ເຈົ້າ ຟັງແລ້ວຮູ້ສຶກດີ ມັນແໜ້ນ ມັນເຕັມສຽງດີ ແລ້ວກໍ ແມ່ນ ຄົມຊັດ. ເນື້ອສຽງຕົ້ນສະບັບຂອງລາວຊິຫວານກວ່ານີ້ໜ້ອຍໜຶ່ງ ແຕ່ວ່າ ເຈົ້າ ໂຕລາວມາຮ້ອງມັນແບບວ່າມັນມີແຕກໜ້ອຍໆ ມັນມີແໜ້ນ ມັນແໜ້ນນະ ມັນແຈ້ງລະອຽດຫຼາຍ ຟັງແລ້ວຮູ້ສຶກດີ ຢາກຟັງໃນເພງແນວອື່ນໆຄືກັນເບິ່ງ. ໜ້າຈະຮ້ອງໄດ້ຫຼາຍແນວນະ. ໜ້າຊິເປັນຄົນຮ້ອງໄດ້ຫຼາຍແນວແມ່ນບໍ່? ຮູ້ສຶກວ່າໜ້າຈະຮ້ອງເຖິງຂັ້ນລູກທຸ່ງກໍໄດ້ ແບບໝໍລຳໄດ້ບໍ່? ໝໍລຳຫຍັງກໍໄດ້ ໄດ້ບໍ່? ໂອ້ ໝໍລຳກໍໄດ້. ຂໍຟັງແບບໝໍລຳ. ລອງໝໍລຳຈັກບາດ. ເອົາທ່ອນໜຶ່ງ ທ່ອນໜຶ່ງ ໝໍລຳ ລູກທົ່ງ ລູກ ທົ່ງ ໝໍລຳ ຫຼື ລູກທົ່ງກໍໄດ້ ແລ້ວແຕ່ທີ່ຄວາມຖະໜັດ ຢາກໄດ້ອີກໜຶ່ງສະໄຕຂອງເຈົ້າ. ຜູ້ນັ້ນອາຍ. ນ້ອງເກີດມີຮັກກັບຄົນມີເມຍ ທຸກວັນຕ້ອງນັ່ງດື່ມເບຍ ເພື່ອເຄຍຫົວໃຈຂອງຕົນ. ສຽງມ່ວນຫຼາຍ. ຂອບໃຈ. ເຈົ້າ ພໍດີມັນເປັນຜູ້ສຸດທ້າຍແດ່ເນາະ. ເຈົ້າ. ກໍຂໍໃຫ້ກຳລັງໃຈແລ້ວກັນ ໃຫ້ຄະແນນຫຼາຍສົມຄວນເລີຍ ແລະ ຫວັງວ່າຊິໄດ້ຍິນສຽງນ້ອງໃນຮອບຕໍ່ໆໄປ ແລ້ວກະຢາກບອກກັບນ້ອງໆອີກກຸ່ມອື່ນໆເນາະ ມື້ນີ້ຈັກໜ່ອຍຊິປະກາດຜົນກັນລະ ໄດ້ບໍ່ໄດ້ບໍ່ມີບັນຫາ ແຕ່ອ້າຍຮູ້ສຶກວ່າ ຢາກໃຫ້ທຸກຄົນທີ່ວ່າມີຄວາມສາມາດແລ້ວ ວົງທີ່ເຄີຍຜ່ານຫຼາຍເວທີມາແລ້ວ ອ້າຍຢາກໃຫ້ທຸກຄົນຢາກລ່າຝັນຕໍ່ໄປ ຢ່າໄປແຂ່ງງານອື່ນ ຢ່າໄປແຂ່ງງານນີ້ ກັບມາແຂ່ງຄືນອີກຈັກປີກໍແຂ່ງ ແຕ່ວ່າໄດ້ເວລາແລ້ວກໍເອົາຄວາມສາມາດໄປເຮັດເພງຂອງໂຕເອງຊະ ໄປເຮັດໂລດ ບໍ່ຕ້ອງຖ້າເຂົ້າຄ້າຍແລ້ວຈຶ່ງຊິມີຜົນງານ. ເຈົ້າ. ເພາະພວກໂຕເກັ່ງກວ່າພວກອ້າຍ ເກັ່ງກວ່າພວກມີຄ້າຍອີກແລ້ວນະ ແຕ່ວ່າໄປເຮັດຜົນງານຊະ ພວກອ້າຍຢາກຟັງແລ້ວ ແລ້ວກໍຢາກໃຫ້ຄົນໄດ້ຟັງນຳກັນຫຼາຍໆ. ດຽວນີ້ກໍມີສະມາຊິກຢູ່ໃນນີ້ກໍເຮັດສະຕອກສະຕູນຳກັນ ພະຍາຍາມເກາະກຸ່ມກັນເຮັດເພງກັນ ເຮັດເລີຍຊະ ບໍ່ຕ້ອງຖ້າອີກແລ້ວ ເພາະເກັ່ງຫຼາຍແລ້ວເດີ. ຂອບໃຈ. ເອົາເປັນວ່າຂອບໃຈຫຼາຍໆ ແລ້ວກໍຕ້ອງຂໍຂອບໃຈກັບໝາຍເລກ B20 ເນາະ ຂໍໃຫ້ໂຊກດີ ແລະ ຕອນນີ້ເຮົາຈະໃຫ້ທາງຄະນະກຳມະການຂອງເຮົາລວບລວມຄະແນນ ເພື່ອທີ່ຈະສະຫຼຸບເອົາ 10 ຄົນທີ່ໄດ້ຄະແນນສູງທີ່ສຸດເນາະ. ຢູ່ໃນຫັ້ນຈະມີ Fast Track ຢູ່ແລ້ວສາມຄົນ. ຈັກໜ້ອຍເຮົາມາຮູ້ຜົນກັນກັບຜູ້ທີ່ຈະຜ່ານເຂົ້າຮອບຕໍ່ໄປໃນເບຍລາວ Music Talent ໃນຮອບຊິງຊະນະເລີດ. ເບຍລາວ Music Talent ໂຄງການປະກວດຮ້ອງເພງລະດັບປະເທດທີ່ເປີດກວ້າງ ແຂ່ງຂັນທຸກປະເພດດົນຕີ ບໍ່ວ່າຈະເປັນປັອບ, ຣັອກ, ຮິບຮອບ, ລູກທົ່ງບ້ານນາ. ຜູ້ແຂ່ງຂັນສາມາດແຂ່ງຂັນໄດ້ທັງປະເພດຮ້ອງດ່ຽວ ຫຼື ກຸ່ມ ເພື່ອສະແດງຄວາມສາມາດທາງດ້ານດົນຕີໃຫ້ເຖິງຂີດສຸດ ແລະ ຄວ້າເອົາຕຳແໜ່ງຊະນະເລີດເປັນເບຍລາວ Music Talent ປະຈຳປີນີ້ ພ້ອມກັບເງິນລາງວັນທັງໝົດ 250 ລ້ານກີບ. ແມ່ນໃຜຈະເປັນເບຍລາວ Music Talent ປະຈຳປີນີ້? ກັບເຂົ້າມາສູ່ເບຍລາວ Music Talent ໂຄງການປະກວດທີ່ຍິ່ງໃຫຍ່ທີ່ສຸດລະດັບປະເທດ ແລະ ເປີດກວ້າງທຸກໆແນວເພງຂອງດົນຕີນັ້ນເອງເນາະ. ເອົາເປັນວ່າຕອນນີ້ມາຢູ່ທີ່ຮອບສຸດທ້າຍ ຮອບທີ່ໜ້າລະທຶກໃຈທີ່ສຸດ ນັ້ນກໍຄືເຮົາຈະປະກາດ 10 ທີມສຸດທ້າຍທີ່ຈະໄດ້ຜ່ານເຂົ້າໄປຮອບຊິງຊະນະເລີດຂອງເບຍລາວ Music Talent. ກ່ອນອື່ນໝົດຕ້ອງຂໍສະແດງຄວາມຍິນດີກັບສາມທີມທີ່ໄດ້ຮັບ Fast Track ຜ່ານເຂົ້າໄປໃນຮອບຊິງຊະນະເລີດທັນທີ ນັ້ນກໍຄືໝາຍເລກ B04 ຕໍ່ດ້ວຍໝາຍເລກ B06 ແລະ ໝາຍເລກ B16. ຂໍສະແດງຄວາມຍິນດີກັບທັງສາມທີມນີ້ທີ່ໄດ້ກ້າວເຂົ້າສູ່ຮອບຊິງຊະນະເລີດກັນເລີຍເນາະ. ຕອນນີ້ນາທີທີ່ໜ້າລະທຶກໃຈທີ່ສຸດ ນັ້ນກໍຄືການປະກາດຜົນອີກເຈັດທີມສຸດທ້າຍທີ່ຈະໄດ້ຜ່ານເຂົ້າໄປຮອບຊິງຊະນະເລີດຂອງເບຍລາວ Music Talent ແລະກໍຄະແນນຢູ່ໃນມືຂອງຕັດແລ້ວ. ສາມາດຄອມເມັນ ກົດໄລ ກົດແຊກັນເຂົ້າມາໄດ້ເລື້ອຍໆ ຫຼື ຄອມເມັນເປັນກຳລັງໃຈໃຫ້ກັບທີມທີ່ຕົວເອງມັກ ວ່າເຂົາເຈົ້າຈະໄດ້ຜ່ານເຂົ້າໄປໃນຮອບຊິງຊະນະເລີດກັນຫຼືບໍ່. ເອົາເປັນວ່າຕັດຈະປະກາດ ທີມຕໍ່ໄປທີ່ຈະກ້າວເຂົ້າສູ່ຮອບຊິງຊະນະເລີດກັນເລີຍເນາະ. ນັ້ນກໍຄືໝາຍເລກ B12. ເຈົ້າ ຂໍສະແດງຄວາມຍິນດີກັບໝາຍເລກ B12 ເນາະ. ເຊິ່ງວ່າຜົນຄະແນນທີ່ຕ້ອງປະກາດໄປນັ້ນບໍ່ໄດ້ລຽງຕາມລຳດັບ ຫຼືວ່າຍອດຂອງຄະແນນ, ແຕ່ວ່າເປັນທີມທີ່ຜ່ານເຂົ້າຮອບຕໍ່ໄປນັ້ນເອງເນາະ. ແລະກໍຕ້ອງຂໍສະແດງຄວາມຍິນດີກັບໝາຍເລກ B1. ເຈົ້າ ຕ້ອງຂໍສະແດງຄວາມຍິນດີກັບໝາຍເລກ B1 ທີ່ໄດ້ຜ່ານເຂົ້າໄປໃນຮອບຊິງຊະນະເລີດເນາະ. ແລະຕໍ່ໄປ ຕ້ອງຂໍສະແດງຄວາມຍິນດີໃຫ້ກັບທີມໝາຍເລກ B10. ເຈົ້າ ເປັນສາວນ້ອຍພຽງຄົນດຽວ ເຊິ່ງເພິ່ນມາດ່ຽວເນາະ. ແລະຕໍ່ໄປ ຜູ້ທີ່ຈະໄດ້ຜ່ານເຂົ້າໄປໃນຮອບຊິງຊະນະເລີດຂອງ Be Loud Music Talent ນັ້ນກໍຄືໝາຍເລກ B07. ຂໍສະແດງຄວາມຍິນດີກັບໝາຍເລກ B07 ທີ່ໄດ້ຜ່ານເຂົ້າໄປໃນຮອບຊິງຊະນະເລີດຂອງ Be Loud Music Talent. ແລະໝາຍເລກຕໍ່ໄປ ຕ້ອງຂໍສະແດງຄວາມຍິນດີກັບໝາຍເລກ B18. ໂອ້ ມາແບບແບນ ຂໍສະແດງຄວາມຍິນດີນຳ. ແລະທີມຕໍ່ໄປທີ່ໄດ້ຜ່ານເຂົ້າຮອບຊິງຊະນະເລີດຂອງ Be Loud Music Talent ໄດ້ແກ່ໝາຍເລກ B20. ແລະໝາຍເລກສຸດທ້າຍທີ່ຈະໄດ້ຜ່ານເຂົ້າໄປຮອບຊິງຊະນະເລີດຂອງ Be Loud Music Talent ນັ້ນກໍຄືໝາຍເລກ B9. ຂໍສະແດງຄວາມຍິນດີກັບທີມໝາຍເລກ B9 ເນາະ. ຕ້ອງຂໍສະແດງຄວາມຍິນດີກັບ 10 ທີມທີ່ຜ່ານເຂົ້າໄປໃນຮອບຊິງຊະນະເລີດເນາະ. ສຳລັບຜູ້ທີ່ຕົກຮອບ ຫຼືວ່າຍັງບໍ່ໄດ້ຜ່ານເຂົ້າໄປໃນຮອບຕໍ່ໄປ ຢ່າຟ້າວເສຍໃຈ ເພາະວ່າຍັງເຫຼືອໂອກາດສຸດທ້າຍ ນັ້ນກໍຄື last chance vote ນັ້ນເອງເນາະ. ເຊິ່ງວ່າ 10 ຜູ້ເຂົ້າແຂ່ງຂັນຢູ່ໃນທີ່ນີ້ ຈະໄດ້ຮັບການໂຫວດຜ່ານທາງໂຊຊຽວມີເດຍ ນັ້ນກໍຄື Facebook Page ຂອງ Be Loud ໂດຍໃຫ້ທ່ານຜູ້ຊົມທີ່ກຳລັງຕິດຕາມຮັບຊົມຢູ່ນີ້ ສາມາດເຂົ້າໄປໂຫວດໄດ້ ແລະ ສີ່ທີມສຸດທ້າຍທີ່ໄດ້ຮັບຄະແນນໂຫວດສູງທີ່ສຸດ ກໍຈະໄດ້ກ້າວເຂົ້າສູ່ຮອບຊິງຊະນະເລີດຂອງ Be Loud Music Talent. ດັ່ງນັ້ນ ມັກຜູ້ໃດ ຢາກໃຫ້ຜູ້ໃດກ້າວເຂົ້າໄປໃນຮອບຊິງຊະນະເລີດ ກໍສາມາດໂຫວດກັນໄດ້ເນາະ. ແລະ ພົບກັນໃນວັນທີ 14 ກັນຍາ ໃນມື້ໄຟນອລ ຫຼືວ່າຮອບຊິງຊະນະເລີດຂອງ Be Loud Music Talent. ມື້ນີ້ ຕອນລີນາ ພ້ອມດ້ວຍກຳມະການຕ້ອງຂໍລາກັນໄປກ່ອນ ແລ້ວພົບກັນ. ສະບາຍດີ.